ວັນທີ 10 ເດືອນກັນຍາ ປີ 2025 ນີ້, ກອງພັນໃຫຍ່ 202 ກອງພົນທີ 2 ໄດ້ຈັດພິທີມອບຫຼຽນລະນຶກ 70 ປີ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ເຜີຍແຜ່ເຊື່ອມຊຶມເອກະສານການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ສະບັບປັບປຸງໃໝ່, ເອກະສານການກໍ່ສ້າງນັກຮົບວັດທະນະທຳ ແລະ ກົມກອງວັດທະນະທຳ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ສົມສະຂິດ ຄຳຊົມພູ ຮອງເລຂາຄະນະພັກ, ຫົວໜ້າການທະຫານກອງພັນໃຫຍ່ 202, ມີສະຫາຍພັນໂທ ອູທອງ ມະໂນລາດ ຄະນະປະຈຳພັກ, ຮອງຫົວໜ້າການເມືອງກອງພັນໃຫຍ່ 202, ມີຄະນະພັກຄະນະບັນຊາຈາກພະແນກການ, ກົມກອງ, ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ອູທອງ ມະໂນລາດ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປະດັບຫຼຽນລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກຜູ້ທີ່ມີຜົນງານດີເດັ່ນ ທີ່ໄດ້ປະກອບສ່ວນວຽກງານໃນການສ້າງສາ ແລະ ພັດທະນາປະເທດຊາດໃນໄລຍະຜ່ານມາ ຢູ່ກອງພັນໃຫຍ່ 202 ຈຳນວນສີ່ສະຫາຍ. ຈາກນັ້ນ, ສະຫາຍພັນໂທ ສົມສະຂິດ ຄຳຊົມພູ ກໍໄດ້ມີຄຳເຫັນກ່າວສັນລະເສີນຕໍ່ຜູ້ທີ່ໄດ້ຮັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວໃນຄັ້ງນີ້ ເປັນຫຼຽນກາທີ່ມີຄວາມໝາຍຄວາມສຳຄັນ, ເປັນກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ ທີ່ໄດ້ມອບໃຫ້ແກ່ບັນດາສະຫາຍສະມາຊິກພັກທີ່ຍັງປະຈຳການ ແລະ ສະມາຊິກພັກອາວຸໂສບຳນານ ຜູ້ທີ່ມີຜົນງານອັນໃຫຍ່ຫຼວງ ໄດ້ປະກອບສ່ວນອຸທິດເລືອດເນື້ອເຫື່ອແຮງ ແລະ ສະຕິປັນຍາເຂົ້າໃນພາລະກິດຂອງພັກ ເພື່ອປົດປ່ອຍປະເທດຊາດ, ກອບກູ້ເອົາຄວາມເປັນເອກະລາດ ແລະ ອິດສະຫຼະພາບມາໃຫ້ປະຊາຊົນບັນດາເຜົ່າ ແລະ ເປັນແບບຢ່າງອັນປະເສີດໃຫ້ແກ່ຄົນຮຸ່ນໃໝ່ໄດ້ສືບທອດ, ສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ, ພ້ອມທັງປະດັບຫຼຽນກາລະນຶກໃຫ້ຜູ້ທີ່ໄດ້ຮັບຢ່າງສົມກຽດ. ໃນໂອກາດດັ່ງກ່າວ, ສະຫາຍຮ້ອຍເອກ ອຳພອນ ສີສະໝອນ ຫົວໜ້າຂະແໜງຈັດຕັ້ງພັກ ກໍໄດ້ຂຶ້ນເຜີຍແຜ່ເຊື່ອມຊຶມເອກະສານກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນທົ່ວກອງທັບ ເພື່ອສືບຕໍ່ຍຶດໝັ້ນແນວທາງກໍ່ສ້າງພັກ, ເຊີດຊູບົດບາດນຳພາ, ຮັກສາ ແລະ ເສີມຂະຫຍາຍມູນເຊື້ອຜົນງານການກໍ່ສ້າງຮາກຖານເຂັ້ມແຂງ, ໜ່ວຍພັກຮູ້ນຳພາຮອບດ້ານໃນຊຸມປີຜ່ານມາ ແລະ ສືບຕໍ່ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃຫ້ຖືກຕ້ອງ ແລະ ເປັນເອກະພາບໃນທົ່ວກອງທັບໃນຕໍ່ໜ້າໄດ້ຢ່າງຕໍ່ເນື່ອງ. ແນໃສ່ສ້າງໜ່ວຍພັກເປັນແກນນຳຢູ່ຮາກຖານພັກ, ສາມາດຮູ້ນຳພາສ້າງແຜນການ, ຈັດຕັ້ງປະຕິບັດ, ຮູ້ສະຫຼຸບຕີລາຄາຈັດຕັ້ງປະຕິບັດແຜນການ, ຕີລາຄາຄຸນນະພາບ, ແບ່ງປະເພດສະມາຊິກພັກ ແລະ ໜ່ວຍພັກຮັບປະກັນໃຫ້ມີຄຸນນະພາບ. ສະຫາຍພັນຕີ ສົມມະລີ ການຸກສີ ຫົວໜ້າຂະແໜງໂຄສະນາ ກໍໄດ້ຜ່ານເອກະສານແນະນຳໃນມາດຖານການກໍ່ສ້າງນັກຮົບວັດທະນະທຳ ແລະ ກົມກອງວັດທະນະທຳ ຢູ່ກອງພັນໃຫຍ່ 202 ເພື່ອເຮັດໃຫ້ພະນັກງານນັກຮົບໄດ້ຮັບຮູ້, ກຳແໜ້ນບັນດາເນື້ອໃນມາດຖານການກໍ່ສ້າງນັກຮົບວັດທະນະທຳ ແລະ ສ້າງກອງວັດທະນະທຳຂອງກອງທັບປະຊາຊົນລາວໃນໄລຍະໃໝ່, ແນໃສ່ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງພະນັກງານນັກຮົບໃຫ້ນັບມື້ດີຂຶ້ນ, ກຽມພ້ອມເຮັດສຳເລັດໜ້າທີ່ການເມືອງຂອງກົມກອງໃນທຸກກໍລະນີ, ເປັນເຈົ້າການປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ, ເພື່ອເປັນການປະກອບສ່ວນໃນການກໍ່ສ້າງກຳລັງຢູ່ແຕ່ລະກົມກອງໃຫ້ມີລະບຽບແບບແຜນທັນສະໄໝ ແລະ ເປັນການເຄື່ອນໄຫວຕົວຈິງຂອງພະນັກງານນັກຮົບໃນທົ່ວກອງພັນໃຫຍ່ 202.